ເອົາ ມື້ນີ້ວັນກຳມະກອນແຫ່ງຊາດເນາະ ຫຼືວ່າວັນກຳມະກອນສາກົນ. ຕອນນີ້ທີມງານແພດເພິ່ນກຳລັງມາສີດຢາຂ້າເຊື້ອທີ່ຫ້ອມ 6 ເນາະ ບ້ານຂຸນຕາ. ເຮົາກໍບໍ່ຮູ້ມັນສີດເພິ່ນລະດັບໃດເນາະ. ສີດເຮືອນເນາະ ໄຂຕູ້ໃຫ້ເພິ່ນສີດເລີຍ. ເຮົາກໍບໍ່ຮູ້ວ່າເພິ່ນຊິສີດເປັນຫຍັງ. ໝຸນໜ້ອຍໜຶ່ງ ຖ່າຍຄລິບໄວ້. ຊ່ວງນີ້ເປັນຊ່ວງໂລກພະຍາດລະບາດເນາະ ຊ່ວງໂລກພະຍາດລະບາດ ເພິ່ນສີດໄປທຸກຫຼັງເລີຍເນາະ. ມາຫຼາຍຄົນເຕີບ. ໜ່ວຍມູນນິທິກູ້ໄພຈີນ. ອັນນີ້ໜ້າຈະເປັນທາງບ້ານເພິ່ນສີດໃຫ້ເນາະ. ໜ້າຈະເປັນທາງບ້ານເພິ່ນສີດໃຫ້ເນາະ. ອັນນີ້ກູ້ໄພເນາະ. ສີດທຸກຫຼັງຄາເຮືອນເນາະ. ຕອນນີ້ສີດເລາະທຸກຫຼັງເນາະ ຊ້າຍຂວາ ເຮືອນຊານບ້ານຊ່ອງ. ບໍ່ແນ່ໃຈວ່າເປັນນະໂຍບາຍຂອງທາງເດີ ຂາຍດີແລ້ວຄັບ. ເຮືອນເຮົາມາໜ້ອຍໜຶ່ງ. ບ້ານທີ່ມີຄົນຢູ່ນີ້ເພິ່ນສີດເບິດເນາະ. ຖ້າເພິ່ນເຂົ້າມາເຮືອນໃຫ້ ໂອ້ ມາແລ້ວເນາະ. ສີດຢູ່ເຮືອນເນາະ. ເພິ່ນສີດທຸກຊອຍເລີຍ.